ເມື່ອເຮົາເຂົ້າສູ່ໜ້າແລກແລ້ວ ເຮົາກໍໃສ່ອີເມວ ແລະ ສ້າງລະຫັດຜ່ານ ແລະ ກົດລົງທະບຽນເນາະ. ຈາກນັ້ນໃຫ້ກົດຕໍ່ໄປ. ເມື່ອເຂົ້າມາໜ້າແບບນີ້ແລ້ວ ເລື່ອນລົງມາ ມັນຈະບອກວ່າໃຫ້ໄປເຊັກທີ່ອີເມວ, ເຮົາກໍເຂົ້າໄປທີ່ອີເມວຂອງເຮົາ ຕໍ່ເຮົາເລືອກສະໝັກຫັ້ນແຫຼະ. ວ່າມີຂອງ XM ມັນຈະມີອີເມວມາ ແລ້ວກົດຢືນຢັນຕົວຕົນ ຕົວຂຽວໆ ເລືອກບຣາວເຊີທີ່ຈະເປີດ. ກົດຕໍ່ໄປ. ກົດປຸ່ມສີຟ້າໆ ກໍຄືຕໍ່ໄປ. ບລັອກ XM ກໍເຮົາຈະໃຊ້ບັດປະຈຳໂຕເດີ ໃນການຢືນຢັນຕົວຕົນ. ຖ້າບໍ່ມີບັດປະຈຳໂຕກໍຄືເອົາພາສປອດ ຫຼືວ່າໃບຂັບຂີ່ກໍໄດ້. ກົດປຸ່ມສີຟ້າເນາະ ກໍຄືຢືນຢັນຕອນນີ້. ມັນຈະມີໃຫ້ໃສ່ລາຍລະອຽດຂອງຊື່ ກໍຄືຊື່ ນາມສະກຸນ ອີ່ຫຍັງຕ່າງໆ ທີ່ເຮົາຕ້ອງກອກຂໍ້ມູນຕາມປົກກະຕິຫັ້ນແຫຼະ ມັນຈະຖາມ ແລ້ວເຮົາກໍໃສ່ໄປວ່າຊື່ຫຍັງ ຊື່ຫຍັງ ນາມສະກຸນຫຍັງ ໃສ່ໃຫ້ມັນຄົບ. ຕົວນີ້ກໍຈະເປັນປີ ເດືອນ ແລ້ວກໍວັນ. ມັນຈະມີແຜນທີ່ຢູ່ທາງລຸ່ມວ່າໃຫ້ໃສ່ຈັ່ງໃດ. ເບີຕ້ອງຂຽນ 20 ນຳໜ້າ ແລ້ວກໍຕາມດ້ວຍເບີເຮົາເດີ. ຮັບໂບນັດກໍເຮົາຕ້ອງຂຽນແບບນີ້ແຫຼະ ຕາມທີ່ເບີເຮົາລົງທະບຽນ ໃສ່ 20 ແລ້ວກໍຕາມດ້ວຍເບີເຮົາ. ໜ້ານີ້ກໍຄືອັບໂຫຼດຮູບພາບ, ເຮົາຈະອັບໂຫຼດຮູບດ້ານໜ້າກັບດ້ານຫຼັງ ກໍຄືໃຫ້ໃສ່ບັດປະຈຳໂຕເດີ, ໃຫ້ໃສ່ເທິງກັບລຸ່ມ ໃຫ້ໃສ່ບັດປະຈຳໂຕຄືກັນສອງບ່ອນ ແລ້ວກໍອັບໂຫຼດ. ເມື່ອເຮົາອັບໂຫຼດແບບນີ້ແລ້ວ ເຮົາກໍຖ້າອີເມວແຈ້ງການຢືນຢັນຕົວຕົນວ່າສຳເລັດ ແລ້ວເຮົາກໍເຂົ້າມາຮັບເອົາໂບນັດ 30 ຫຼຽນຈາກບລັອກ XM.